ຈັກສອບຢູ່ໃນນີ້? ປະມານສາມ. ປະມານສາມສອບ. ໂດຍ. ຢູ່ນີ້ເດ້ສະ ສອງບໍ່? ໂດຍ. ຊິເບິດເລີຍເດ້ນີ້ເນາະ. ໂດຍ. ຢູ່ໃນນີ້ສາມສອບພີ່ນ້ອງເອີຍ. ໂດຍ. ຢູ່ທາງໃນເຮືອນນ້ອງເພິ່ນ ຊ່ວງນັ້ນເຫັນຫຼາຍສອບຢູ່ເດ້ເນາະ. ເບິດ. ໂດຍ ເອົາເບິດ ເອົາໄປສີ. ໂດຍ. ຢູ່ນີ້ສອງ ຢູ່ຫັ້ນສາມ ເຫຼືອຢູ່ຫ້າ ກ່ອນອື່ນ ຫ້າສອບເນາະ ມີແຕ່ວ່າທາງບ່າວຕົ້ນຈະພູດຄຸຍໄປນຳ ຕຳເຂົ້າເບືອໄປນຳ ພ້ອມກັບຖາມເລື່ອງອັນນີ້ເດ້ຊັ້ນລະ ງົບເຮັດຫ້ອງນ້ຳຫ້ອງຫຍັງ ມີຢູ່ບໍ່ ຫຼືວ່າຈັ່ງໃດ? ຍັງບໍ່ມີ. ທັງຍັງບໍ່ມີຈັກກີບຈັກບາດໄດ້ບໍ່? ໂດຍ. ມີຂ່າວດີເດີ. ມາແຈ້ງ ມາແຈ້ງເຈົ້າ. ສະແດງວ່າເຮົາຝັນດີເດ້ ມື້ວານນີ້ ບ່າວຕຸ້ນ. ຮະ? ເວົ້າອີ່ຫຼີລະ? ອີ່ຫຼີ ເຮົາຝັນເມື່ອຄືນນີ້ ບໍ່ແມ່ນເມື່ອວານນີ້. ເຮົາຝັນວ່າ ເອົ້າ ໄດ້ຈັບຂອງແທ້ລະບາດນີ້ ເມື່ອຄືນນີ້ຝັນ. ໂຕນີ້ເມື່ອຄືນນີ້ຝັນໄດ້ຈັບ 3 ລ້ານ. ແມ່ນ. ມື້ນີ້ຂອງແທ້ນີ້ແມ່ນ 6 ລ້ານ 7 ແສນ. ຂອງແທ້ເດີບາດນີ້ເນາະ. ໂດຍ. ເອົາ ມີແຕ່ວ່າງົບກ້ອນນີ້ອ້າຍຈະເປັນງົບເປີດສົມທົບເດີ. ໂດຍ. ໂອເຄ ຖືວ່າມາແຈ້ງໃຫ້ FC ຮັບຮູ້ນຳກັນເນາະ. ໂດຍ. ພໍມີເຮງ. ໂອເຄ. ຍ່ອຍແຊະໆ ພີ່ນ້ອງເອີຍ. ໂທ້ ເອົາ ພໍໄດ້ກັ້ງເນາະພີ່ນ້ອງເນາະ ທາງບ່າວຕຸ້ນກະຊື້ມາເພິ່ນ 30 ພັນກີບ ຄັນຮົ່ມເນາະ ພັບໄວ້ກ່ອນບາດນີ້ ຄືຊິບໍ່ຕົກຕິເນາະພີ່ນ້ອງເນາະ. ຄຳຄຶ້ມຊິບໍ່ຕົກກໍໄຄຢູ່ ຫຼືວ່າຕົກເປັນບາງຊ່ວງບາງເວລາຈັ່ງຊີ້ນະພີ່ນ້ອງເນາະ. ຄືມື້ວານນີ້ ປ້າ ແຮງຄັກແຮງແນ່ດີພີ່ນ້ອງເອີຍ ຟ້າຝົນ ຖືວ່າແບບກະໜ່ຳລົງນີ້ ຖ້ວມເບິດ ໝ່ອງໃດພື້ນທີ່ມັນຕ່ຳ. ຄິດເບິ່ງພີ່ນ້ອງເອີຍ ບ່າວຕຸ້ນໄດ້ທ່ຽວຢູ່ອັນນັ້ນ ເຊໂປນນະເນາະ 2-3 ປີກະຍັງບໍ່ເຫັນຖ້ວມ. ມາປີນີ້ເນາະ ຖືວ່າ ໂອ້ ຖ້ວມແຮງອີ່ຫຼີ ນ້ຳຟ້າຝົນເນາະ. ເປັນຈັ່ງໃດພີ່ນ້ອງເອີຍ ທຳມະຊາດ. ເອົາ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສຳບາຍດີ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນ ເວົ້າຍາວມື້ກີ້ນີ້ພີ່ນ້ອງ ລົງມາອີກເລີຍເນາະ. ເອົາ ມື້ນີ້ທາງບ່າວຕຸ້ນໄດ້ແວະວຽນຢ້ຽມຢາມຖາມຂ່າວທາງນ້ອງປັອບເພິ່ນອີກຮອບໜຶ່ງເນາະ. ໃນມື້ນີ້ພີ່ນ້ອງເອີຍ ທາງບ່າວຕຸ້ນກໍໄດ້ເດີນທາງເຂົ້າມາພ້ອມກັບຟ້າຝົນຄືເກົ່າເນາະ. ເຂົ້າມາມື້ນີ້ພີ່ນ້ອງ ທາງບ່າວຕຸ້ນກໍມີຂ່າວດີມາແຈ້ງໃຫ້ກັບນ້ອງເພິ່ນເນາະ ໄດ້ຮັບຮູ້ນຳກັນພີ່ນ້ອງເອີຍ. ຖືວ່າຂ່າວດີສຳລັບນ້ອງເພິ່ນເນາະ ມີງົບເຮັດຫ້ອງນ້ຳພີ່ນ້ອງເອີຍ. ກະເປັນທາງອ້າຍໃຫຍ່ໃຈດີ ອ້າຍເພິ່ນເປັນຄົນໄທເນາະ ແຕ່ໄປທຳງານຢູ່ສິງກະໂປພີ່ນ້ອງເອີຍ ໄດ້ຝາກເງິນມາໃຫ້ທາງບ່າວຕຸ້ນຈຳນວນ 10,000 ບາດ ພ້ອມກັບປາຍມັນພີ່ນ້ອງເອີຍເນາະ ປະມານ 120 ນີ້ແຫຼະ 10,120 ບາດ ວ່າຊັ້ນຊະເນາະ. ທາງບ່າວຕຸ້ນກໍໄດ້ແລກເປັນກີບມາເປັນທີ່ຮຽບຮ້ອຍ ໄດ້ຢູ່ 6 ລ້ານ 7 ແສນເນາະພີ່ນ້ອງ. ເອົາ ກ່ອນອື່ນທາງບ່າວຕຸ້ນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີຫຼາຍໆເດີ ທີ່ໄວ້ວາງໃຈໃຫ້ກັບທາງບ່າວຕຸ້ນເນາະ ເປັນສະພານບຸນໃຫ້ໃນຄັ້ງນີ້ເນາະ. ຖືວ່າເປັນຄັ້ງທີສອງແຫຼະ ທາງອ້າຍເພິ່ນໄດ້ຝາກເງິນມາໃຫ້ທາງບ່າວຕຸ້ນເປັນສະພານບຸນໃຫ້. ຮອບກ່ອນກໍຮ່ວມສົມທົບສ້າງເຮືອນ ມາຮອບນີ້ກະເປັນຫ້ອງນ້ຳ. ທາງບ່າວຕຸ້ນຈະຖາມເບິ່ງນ້ອງເພິ່ນກ່ອນວ່າມີງົບທາງໃດແດ່ບໍ່ເນາະ ທີ່ຈະເຮັດຫ້ອງນ້ຳວ່າຊັ້ນຊະເນາະ. ຖ້າວ່າບໍ່ມີ ທາງບ່າວຕຸ້ນຈະຖືຊະວ່າງົບກ້ອນນີ້ເປັນງົບສົມທົບເນາະ ຫຼືວ່າເປີດສົມທົບເຮັດຫ້ອງນ້ຳໃຫ້ກັບນ້ອງເພິ່ນເນາະ. ເອົາ ກ່ອນອື່ນທາງບ່າວຕຸ້ນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍຫຼາຍໆເນາະ. ຂໍໃຫ້ທາງອ້າຍພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີໄດ້ເດີ. ປາດຖະໜາສິ່ງໃດຂໍສົມຄຳມຸ່ງໝັ້ນດັ່ງປາດຖະໜາ, ບໍ່ວ່າເຮັດທຸລະກິດການງານໃດໆ, ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເລື້ອຍເດີເນາະ. ຂໍໃຫ້ອາຍຸໝັ້ນຂວັນຍືນ ສາທຸເດີເນາະ. ໄປ ດຽວທາງບ່າວຕູນຈະເຂົ້າໄປແຈ້ງຂ່າວດີນ້ອງເພິ່ນ ແລ້ວກະໃຫ້ຮັບຮູ້ນຳກັນເນາະ. ກະດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ. ຖ້າວ່າຍັງບໍ່ມີອີ່ຫຼີ ບ່າວຕູນຈະເອົາງົບຈຳນວນນີ້ ຖືວ່າເປີດສົມທົບເດີພີ່ນ້ອງເດີເນາະ. ກະຖາມວ່າພໍບໍ່ ກະບໍ່ພໍດອກພີ່ນ້ອງເອີຍເນາະ. ກະເພາະວ່າອຸປະກອນຄ່າສົງຄ່າສ້າງນຳແດ່ເນາະ. ເອົາ ຖ້າຫາກທ່ານໃດເນາະ ຜູ້ໃຫຍ່ໃຈບຸນທ່ານໃດຢາກຮ່ວມສົມທົບຊ່ອຍເຮັດຫ້ອງນ້ຳໃຫ້ກັບນ້ອງເພິ່ນໃນຄັ້ງນີ້ ຍິນດີເດີພີ່ນ້ອງເດີເນາະ, ຍິນດີເປັນສະພານບຸນໃຫ້ທາງບ່າວຕູນກໍໄດ້ເນາະ. ໄປ ດຽວເຂົ້າໄປຫານ້ອງເພິ່ນກ່ອນ ດຽວຟ້າຝົນຈະລົງມາພີ່ນ້ອງເອີຍ. ໂອ້ ຍາກແທ້ໆ ໃນການໄປການມາ, ບ່າວຕູນກໍຂີ່ລົດຈັກ ປຽກເປ້ຍນຳແດ່ພີ່ນ້ອງເອີຍ. ໄປ ມາພີ່ນ້ອງເອີຍ ເປີດປະຕູໄວ້ ລະບາຍກິ່ນມັນ ກິ່ນສີມັນອອກບໍ່ເນາະພີ່ນ້ອງ. ເອົາ ດີຢ່າງເສຍຢ່າງເດ້ພີ່ນ້ອງເອີຍ. ບ່າວຕູນເປັນຫຍັງຈຶ່ງເວົ້າແນວນີ້ຕິ? ຂໍ້ດີຂອງເພິ່ນນີ້ກະແມ່ນເຮົາໄດ້ເປີດໃຫ້ສີ ອາຍສີ ກິ່ນສີມັນອອກເນາະ. ຂໍ້ເສຍເພິ່ນນີ້ແມ່ນນີ້ ບ່າວຕູນຢ້ານໄມ້ມັນຕຶງ ມັນເບັງອືດຂຶ້ນ ຢ້ານມັນປິດບໍ່ໄດ້ພີ່ນ້ອງເອີຍ. ຖ້າວ່າອີກມຸມໜຶ່ງເນາະ ອີກມຸມໜຶ່ງນີ້ກໍແມ່ນຊ່າງເພິ່ນເຮັດກົບໄວ້ຮຽບຮ້ອຍ ຫຼືວ່ານັ້ນເຮົາລັອກໄວ້ກ່ອນ ລັອກໄວ້ໃຫ້ມັນຢູ່ໂຕວ່າຊັ້ນຊະເນາະ ໃຫ້ມັນຢູ່ໂຕ ແລ້ວກະ ບັດແລ້ວກະຈັ່ງຄ່ອຍມາປິດເປີດກໍໄດ້ຄືກັນພີ່ນ້ອງເອີຍເນາະ. ບ່າວຕູນຢ້ານວ່າໄມ້ມັນຕຶງມັນຫຍັງເລີຍ ຢ້ານງັບເຂົ້າແລ້ວງັບຍາກພີ່ນ້ອງເອີຍເນາະ. ດຽວໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍ ເມື່ອຍນຳຟ້າຝົນຊົນລະທານເນາະ. ຕົກແທ້ຕົກວ່າ ໂອ້ຍ ໂພດໂພພີ່ນ້ອງ ຕົກແບບບໍ່ໄດ້ຢຸດບໍ່ໄດ້ຢ່ອນນະເດ. ມື້ນີ້ກໍຊິເປັນອີກມື້ໜຶ່ງພີ່ນ້ອງ ເບິດມື້ລະ ມື້ນີ້ກໍໄດ້ ມື້ອື່ນບໍ່ແນ່ ມື້ອື່ນນີ້ກໍໄດ້ເນາະ ອາດຈະຕົກກໍເປັນໄປໄດ້ເນາະ. ໂອ້ ຈັກແມ່ນມັນເຮັດຫຍັງໂກງໂກຍໂກງໂກຍຢູ່ ແມ່ນຫາໜໍ່ໄມ້ບໍ່ພີ່ນ້ອງ? ໂອເຄ ໄປ ດຽວໄປເບິ່ງນຳກັນພີ່ນ້ອງເອີຍ. ຫາກິນງ່າຍດີ ຫາກິນອັນໃກ້ໆເຮືອນນີ້ ບຸດແຕ່ປ່າໜໍ່ໄມ້ພີ່ນ້ອງເອີຍ. ແມ່ນບ່າວຕູນເຂົ້າມາທາງນີ້ແຫຼະພີ່ນ້ອງເອີຍ ພໍໄຄແດ່ໜ້ອຍໜຶ່ງເນາະ ແຕ່ວ່າຍັງມື່ນຢູ່ ບວມໄປເດ້ແຖວນີ້ພີ່ນ້ອງ ພະດາເຕີ ພະດາເຕີນເຂົ້າມາແຖວນີ້ ປາດໂທ້ ເພື່ອຊິຮອດເຮືອນເພິ່ນນີ້ກໍໄດ້ ບໍ່ວ່າແຕ່ທາງໃດ ທາງເຂົ້າເຮືອນໝ່ອງພັກນີ້ກໍເອົາເລື່ອງຢູ່ພີ່ນ້ອງເອີຍ. ຫາຫຍັງເຮີ້ຍນະ? ສະບາຍດີເດີ ທັງ FC ປ້າລຸງ ແລ້ວກໍອ້າຍ. ສຳບາຍດີ. ຍານາງ. ຍານາງ. ໂດຍ. ເຮັດຫຍັງນະ? ແກງໜໍ່ໄມ້ບໍ່? ໂດຍ. ເອີ ປ່ຽນບາດນີ້ເນາະເຮີ້ຍ. ໂດຍ. ເອົາ ນີ້ໄມອ້າຍນີ້ເດີຈັກໜ້ອຍ. ໂອເຄ ຊິແກງໜໍ່ໄມ້. ໂດຍ. ໃຜໄປຫາ? ອໍ ທັງແມ່ ແລ້ວກໍຂ້ອຍນຳ ຂ້ອຍໄປສອນປ້າ ລະເມື່ອແຕ່ສອນປ້າພັດໄດ້ໜໍ່ໄມ້ມາແທນ. ເອີ ບໍ່ໄດ້ຢ່າງໜຶ່ງກໍເອົາຢ່າງໜຶ່ງນັ້ນນີ້ເນາະ. ໂດຍ. ໂອ້ ຄັກໆໆໆ ບໍ່ໄດ້ອີກໂຕເດີບໍ່ປານັ້ນນະ? ໄດ້ໜ້ອຍດຽວ. ໄດ້ໜ້ອຍດຽວ. ໂດຍ. ແລ້ວທາງນ້ອງໆກໍໄດ້ແບບເພິ່ນໄປປີ້ງ. ປາຫຍັງເຫັນ? ປານ້ອຍໆ. ປານ້ອຍ ໆ. ໂດຍ. ປາຊິວຫັ້ນບໍ່? ໂດຍ. ເອີ ພໍແລ້ວເນາະ ສ່ຳນີ້ເນາະ. ບໍ່ຮູ້ເດ້ເຮີ້ຍ ໜໍ່ໄມ້ໂຕໜ້ອຍຫຼາຍສ່ຳໃດຊະ? ກໍບໍ່ຫຼາຍ ແຕ່ຂ້ອຍຢ້ານ ເຄີຍຊິເອົາເບິດ. ເອີ ໜໍ່ໄມ້ນີ້ເວົ້າເຖິງນີ້ ນາງໃສ່ຫຼາຍແຮງແຊບເດ້ ນ້ຳມັນເຂັ້ມຂຸ້ນ. ຂ້ອຍຢ້ານເບິດ. ຢ້ານນາງນະເບິດນະ. ໂດຍ. ວ່າເດີ ມັນຊິເບິດໄດ້ຈັ່ງໃດ ມັນກໍແຕກໃບຢູ່. ມີເຫງົາດຽວແມ່ນບໍ່ຊະ? ສອງສາມເຫງົາ. ເອີ ສອງສາມເຫງົາ. ໂອ້ ພົດໂອຍໆຢູ່ໃນນີ້ນີ້ເນາະ. ໂດຍ. ເຕີ ໂອ້ ໂອ້ ມີເຫັດເຂັມທອງນຳອັນນີ້ ຄັກແລ້ວ ເຫັດ ໄດ້ເຫັດນີ້ໃສ່ອັນນີ້ເນາະພີ່ນ້ອງ. ເອີບ ອາຢາ ພໍດີແຊບຊ່ຳນີ້. ແກງຫຼາຍກໍບໍ່ໄດ້ແຊບເລີຍພີ່ນ້ອງເອີຍ ຕ້ອງແກງໃຫ້ແບບ ຕັກບັດໜຶ່ງອີ່ມໂລດຫັ້ນນະ ຄັກໂຕນັ້ນນະ. ຮຶບ ໂອ້ຍ ບໍ່ໄດ້ຂຶ້ນດົນເຕີບແລ້ວພີ່ນ້ອງເອີຍ. ໂດຍ ຮຶບ ຢ້ານນີ້ ເອີ ບໍ່ເປີຍ ໄມ້ດອກໄມ້ພຸນີ້ ມັນຊິ ຢຽບບໍ່ດີກໍເນາະ ຕົກເຮືອນເລີຍ. ມັນຊິ ມື້ໃດມື້ໜຶ່ງແຫຼະນີ້ ຍ່າງໄປຍ່າງມາ ໄມ້ນີ້ຫັກລົງນີ້ ລົງນີ້ກໍ ໂອ້ຍ ບໍ່ເຫຼືອ. ພຸ້ນແຫຼະ ກອງອອບຫຍອບຢູ່ຕາລາງພຸ້ນແຫຼະ ອ້າຍວ່າ. ເອົານະ ຫັກບໍ່ແຮງໃດນະ ອັນນີ້ກະເນາະ. ໂດຍ ເອີຍ ຮຽບຮ້ອຍແນວນີ້ ລະວັງໂລດໃນການຍ່າງຫັ້ນນະ. ເອົ້າ ມັນຊິບໍ່ອ້າລົງນີ້ບໍ່ເຮີ້ຍ. ຕຳບໍ່ ບາດນີ້ ຕຳມັນເຂົ້າເບືອ. ໂດຍ ດຽວເຮົາຊິໄປເຮັດກິນຢູ່ຕາລາງເຮືອນຫັ້ນເດີ. ເອີ ໂອເຄ ໂອເຄເນາະ. ໂດຍ ເອົາ ຖືວ່າ ເຈົ້າວ່າກັບເຂົ້າເຊົ້າສ່ຳມາຈັກນີ້. ແມ່ນ ແມ່ນບໍ່? ໂດຍ ເຂົາເຈົ້າແຊ່ເຂົ້າເປືອແລ້ວຫວາ ຫຼືວ່າຍັງ? ເຂົ້າເບືອບໍ່ ເຂົ້າເບືອບໍ່ມາ ເຂົ້າເບືອບໍ່ໃນ ຕຳບໍ່ໄດ້ເດ້ເຮີ້ຍເນາະ. ໂດຍ ພໍດີແຫຼະ ທາງບ່າວຕູນໄດ້ຂຶ້ນມາພີ່ນ້ອງເອີຍ ເບິ່ງເຂົ້າທາງອັນເຮືອນນ້ອງເພິ່ນກ່ອນ. ໂຕນີ້ເປັນເຂົ້າປູກບໍ່ນີ້ລະ? ບໍ່ແມ່ນ ເປັນເຂົ້ານາ ເຮົາຊື້ເອົາ. ເອີ ຢ້ານວ່າເຂົ້າປູກໄວ້ເຮັດພັນ ແຕ່ເອົາເຂົ້າໄວ້ກິນນີ້ແຫຼະ ວ່າຊັ້ນຊະເນາະ. ແຕ່ມັນເປັນເຂົ້າເປືອກແມ່ນບໍ່? ໂດຍ ໂຕນີ້ຈັກສອບຢູ່ໃນນີ້? ປະມານສາມ ປະມານສາມສອບ. ໂດຍ ຢູ່ນີ້ເດ້ສະ ສອງບໍ່? ໂດຍ ຊິເບິດເລີຍເດ້ນີ້ເນາະ. ໂດຍ ເອີ ຢູ່ໃນນີ້ສາມສອບພີ່ນ້ອງເອີຍ. ໂດຍ ທາງໃນເຮືອນນ້ອງເພິ່ນ ຊ່ວງນັ້ນເຫັນຫຼາຍສອບຢູ່ເດ້ເນາະ. ເບິດ ໂດຍ ເອົາເບິດ ເອົາໄປສີ. ໂດຍ ຢູ່ນີ້ສອງ ຢູ່ຫັ້ນສາມ ເຫຼືອຢູ່ຫ້າສອບ ຫ້າກະເປົາ. ເປັນເຂົ້າເປືອກວ່າຊັ້ນຊະເນາະ ບໍ່ແມ່ນຫ້າສອບເຂົ້າສານເດ້ພີ່ນ້ອງເອີຍ. ຫ້າສອບເຂົ້າເປືອກ ສີນີ້ກະ ຖ້າເປັນເຂົ້າສານນີ້ຊິໄດ້ຢູ່ບໍ່ ສອງກະສອບເນາະ ບໍ່ຮອດຊ້ຳບໍ່ຈັກ ບ່າວຕູນວ່າ. ບໍ່ແມ່ນເຂົ້າໄຮ່ບໍ່ນ້ອງ? ເປັນເຂົ້ານານີ້ບໍ່ເຈົ້າຊື້ນະ? ໂດຍ ເອີ ສ່ວນຫຼາຍນະ ເຂົ້າໄຮ່ມັນບໍ່ຄ່ອຍຢາກເຕັມເມັດເຕັມໜ່ວຍປານໃດພີ່ນ້ອງ ຢາກເປືອງແດ່. ແມ່ນ ມັນຢາກເປັນເຂົ້າມາກກາງ ຫຼືວ່າເຂົ້າລີບຈັ່ງຊີ້ນະ. ໂດຍ ຖ້າວ່າເຂົ້ານານີ້ຊິໂອເຄກວ່າຫັ້ນນະ. ເຂົ້າລີບຢູ່ ຫາກແຕ່ວ່າກໍມີຄືກັນ ມີສ່ວນໜ້ອຍຈັ່ງຊີ້ນະ. ໂດຍ ມີສ່ວນໜ້ອຍ ມັນບໍ່ຄ່ອຍມີຫຼາຍຄືເຂົ້າໄຮ່. ເຂົ້າໄຮ່ນີ້ ມັນຢາກເປັນເຂົ້າອັນລີບຫຼາຍກວ່າ ວ່າຊັ້ນຊະ. ໃຊ້ເຂົ້າເບືອເຈົ້າ ເຂົາເຈົ້າຍັງບໍ່ທັນໄດ້ແຊ່. ເອີ ມີແຕ່ຍ່ອງຍານາງຫັ້ນໄດ້ໄວ້ຖ້າຕິ. ເຫັນເດ້ ເວົ້າບາບແລ້ວເນາະ. ເອີ ເອີ ດຽວໆ ແປັບໜຶ່ງ. ໂອ້ຍ ນີ້ອ້າຍວ່າ ຄຳວ່າເຈົ້າບໍ່ຢາກໃຫ້ມັນຫຍາບເດີ. ຈຳເຈົ້າບໍ່ຢາກໃຫ້ມັນຫຍາບ ອັນນີ້ເບິ່ງ ອ້າຍຊິບອກ ຈັບຫູດຄູມັນນີ້ອອກ. ອໍ ອັນນີ້ນີ້ ຫູດສັນມັນນີ້ ຫູດແບບນີ້ ຈັບພັບເຄິ່ງແລ້ວກໍຫູດຈວດໂລດ. ບໍ່ ເບິ່ງໄປຊິ ຈັບແບບຊີ້ນະ ແບບນີ້ ນີ້ ແລ້ວກໍຫູດເລີຍບາດນີ້. ໂດຍ ພັບເຂົ້າກັນບໍ່ ເອີ ປະມານນັ້ນແຫຼະ. ເອົາອອກມາກ່ອນລະ ຈຶ່ງລົງກັນແຫຼະ. ໂດຍ ສ່ວນຫຼາຍມັນຊິໜຽວຢູ່ນຳອັນນັ້ນແຫຼະ. ນີ້ເດ້ ສັນຫຼັງເພິ່ນນະ ນີ້ເຮົາຫູດອອກແຄ່ແນ່. ຍານາງນີ້ກະຍ່ອງເອົາກະຄັກຄືກັນພີ່ນ້ອງເອີຍ. ຍ່ອງ ໂດຍ ຊິໄດ້ລົດຊາດອີກແບບ ລົດຊາດນີ້ແຫຼະ. ລ້າງມື ລ້າງມືໄດ້ໃດ໋ ຄັນສົມມຸດວ່າຍ່ອງຫັ້ນເດີ. ໂດຍ. ຖ້າຊັ້ນນີ້ ຫ້ວຍ ມັນຊິອອກເຄັມໆໜ້ອຍໜຶ່ງແຫຼະ. ໂດຍ. ຍ່ອງຂະຍີ້ໃບມັນນະພີ່ນ້ອງ. ຕຳນີ້ກໍຄັກຄືກັນ ແບບວ່າຕຳແລ້ວແຫຼະ ເຮົາໄດ້ ເຮົາຊິເອົານ້ຳມັນ ເຮົາກໍກອງເອົາ ຄັນບໍ່ຢາກໃຫ້ອັນຂີ້ອັນນັ້ນມັນຕິດ. ວ່າຈັ່ງໃດເຮົາຕຳມັນກໍບໍ່ລະອຽດຢູ່ແລ້ວນະ. ໂດຍ. ເອົາ ພໍດີແຫຼະ ດຽວທາງບ່າວຕູນຈະຖາມເນາະ ເລື່ອງໃນການຂຶ້ນບ້ານໃໝ່ເຮືອນໃໝ່. ໂດຍ. ທາງນ້ອງໄດ້ພູດຄຸຍກັບແມ່ ຄິດວ່າເປັນມື້ໃດ? ມື້ໃດກໍໄດ້ ມີແຕ່ຖາມບ່າວຊຽງກ່ອນ ໃຫ້ບ່າວຊຽງມາ ແລ້ວກໍຊິຖາມວ່າຊິໄດ້ຂຶ້ນມື້ໃດ. ເຮົາຫັ້ນບໍ່ຍາກ. ມື້ໃດກໍໄດ້ຕິ? ແມ່ນ. ທາງບ່າວຊຽງກໍຍັງບໍ່ໄດ້ວ່າແນວໃດບໍ? ໂດຍ. ດຽວເບິ່ງນຳກັນເນາະ. ໂດຍ. ດຽວເບິ່ງນຳກັນ ເພາະວ່າມັນກໍບວກກັບສະພາບອາກາດນີ້ແຫຼະພີ່ນ້ອງເອີຍ. ຟ້າຝົນຕົກຢູ່ບໍ່ຢຸດບໍ່ຢ່ອນ. ຖ້າວ່າມັນຝົນຕົກຢູ່ຊີ້ກໍຄືເວົ້າຫັ້ນແຫຼະ. ຫຍັງນະ? ຮະ? ບໍ່ ເພິ່ນ ແມ່ເອົາຍອດໝາກເຜັດ ດອກເດ. ເອົາຍອດໝາກເຜັດ. ໂດຍ. ເຂົາເຈົ້າເຮັດແບບນີ້ບໍ່ ບ່າວຕູນ? ຮະ? ແມ່ນ ແນວນັ້ນແຫຼະ. ແຕ່ວ່າເຮົາເຮັດຄືວ່າຍາກແທ້. ນີ້ມັນດີດໃສ່ຕາເລີຍ. ໂດຍ. ບໍ່ຍາກ ຈັບອັນນັ້ນກໍຈວດໂລດແຫຼະ. ຍາກຫຍັງສ່ຳນັ້ນຊື່. ເຮົາມີແຕ່ຕຳເລີຍ. ອ້າວ ພໍດີແລ້ວເນາະ ມີແຕ່ວ່າໃຫ້ມັນຢຸດກ່ອນ ຄືເວົ້າຊະເນາະ ເລື່ອງຟ້າຝົນນີ້ກໍໄດ້ ຂຶ້ນເຮືອນໃໝ່ ໃຫ້ມັນແດດຄັກໆ ຝົນມັນຕົກໄປຊີ້ ກໍແຂກຄົນເພິ່ນມາຮ່ວມຍິນດີນຳ ກໍຄືເວົ້າຫັ້ນແຫຼະ ໄປມາຍາກພີ່ນ້ອງ. ແມ່ນ. ມີແຕ່ວ່າໃຫ້ມັນແດດແຫ້ງໆກ່ອນເນາະ ແລ້ວຈັ່ງວ່າກັນ ມັນຈັ່ງຊິໄດ້ ໃສ່ເຂົ້າເປືອກເລີຍບໍ່? ແນວມັນແຫຼະບໍ ສະດວກສະບາຍນະພີ່ນ້ອງເນາະ. ໂດຍ. ທາງນ້ອງເພິ່ນວ່າບໍ່ຍາກວ່າຊັ້ນ ມີແຕ່ວ່າດຽວອັນຖາມເບິ່ງທາງບ່າວຊຽງອີກຮອບໜຶ່ງວ່າຊິເອົາມື້ໃດເນາະ. ພໍດີແຫຼະ ກ່ອນອື່ນເນາະ ມີແຕ່ວ່າທາງບ່າວຕູນຈະພູດຄຸຍໄປນຳ ຕຳເຂົ້າເບືອໄປນຳ ພ້ອມກັບຖາມເລື່ອງອັນນີ້ເດ້ຊັ້ນລະ ງົບເຮັດຫ້ອງນ້ຳຫ້ອງຫຍັງ ມີຢູ່ບໍ່ ຫຼືວ່າຈັ່ງໃດ? ຍັງບໍ່ມີ. ທັງຍັງບໍ່ມີຈັກກີບຈັກບາດເລີຍບໍ? ໂດຍ. ທາງທີມງານຍັງບໍ່ມີ. ໂດຍ. ແລະ ງົບທີ່ເຮັດເຮືອນນີ້ ມີທາງໃຜແດ່ ຍັງເຫຼືອ ຫຼືວ່າຈັ່ງໃດ ເພິ່ນໄດ້ແຈ້ງຢູ່ບໍ່? ມີແຕ່ທາງບ່າວຊຽງບໍ? ມີແຕ່ທາງບ່າວຊຽງມາແຈ້ງ. ບໍ? ໂດຍ. ເຫຼືອເທົ່າໃດລະ? ອໍ ຍັງເຫຼືອຈັກລ້ານບໍ? 2 ລ້ານບໍ? ໂອ້. ແຕ່ວ່າບວກກັບເງິນໂຕເຂົາເຈົ້າວ່າຊິເທພື້ນປະມານ 12 ລ້ານ. ໃຜເກາະ? ທາງບ່າວຊຽງ. ບ່າວຊຽງ. ໂດຍ. ເວົ້າດັງໆແດ່. ທາງບ່າວຊຽງ. ເຢີມ ຄືຈັ່ງວ່າຄ່ອຍລົງ ຄ່ອຍລົງແທ້ໆ. ຫິວເຂົ້າ. ໂອ້ຍ ເນາະ ຫິວເຂົ້າວ່າຊັ້ນ ກໍວ່າກໍເວາະ ພີ່ນ້ອງເອີຍ. ໂດຍ. ເອົາລວບລວມເອົາງ່າຍໆ. ໂດຍ. ລວບລວມງ່າຍໆ ນະຕອນນີ້ ເຫຼືອຈາກເຮັດເຮືອນແມ່ນບໍ່? ແມ່ນ. ພ້ອມກັບເທພື້ນນີ້. ໂດຍ. ລວມກັນເປັນ 12 ລ້ານ. ໂອເຄ ສຽງດັງຟັງຊັດ ເຮັດມີຊີວິດຊີວານີ້ ໂອ້ຍ ເຫັນວ່າກັນເນາະ. ໂດຍ. ເຫັນວ່າທ້ອງຟ້າມືດຄຶ້ມ ຝົນຕົກຢູ່ຕະຫຼອດ ແຮງເຫງົາໄປນຳມັນຢູ່. ໂດຍ. ໂອ້ຍ ເມື່ອຍນຳເດ. ເວົ້າງ່າຍໆ ກໍແມ່ນຊິໄວ້ງົບໃນສ່ວນໂຕນັ້ນວ່າຊັ້ນຊະເນາະ. ໂດຍ. ເທພື້ນເຮືອນ. ໂດຍ. ແມ່ນບໍ່? ແມ່ນ. ໂອ້ ໂອເຄ ຊັ້ນພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່າມື້ໃດ. ໂດຍ. ມີແຕ່ເບິ່ງນຳກັນເນາະ ບໍ່ຮູ້ວ່າທາງບ່າວຊຽງຊິເອົາໃຜໄດ້ພີ່ນ້ອງ ມາເທພື້ນນີ້. ຍັງບໍ່ຮູ້ຄືກັນ. ຍັງບໍ່ຮູ້ຄືກັນບໍ່ເຈົ້າກະ? ໂດຍ. ພໍດີລະຊະ ທາງອ້າຍເຂົ້າມານີ້ກະພໍດີມີຂ່າວດີເດີ ມາແຈ້ງ ມາແຈ້ງເຈົ້າ. ພໍດີມີທາງອ້າຍໃຫຍ່ໃຈດີເພິ່ນຢູ່ ອ້າຍເພິ່ນເປັນຄົນໄທ. ໂດຍ. ແຕ່ວ່າໄປທຳງານຢູ່ສິງກະໂປ. ອໍ ໂດຍ. ອ້າຍເພິ່ນກະເຄີຍຊ່ອຍເຂົ້າມາ ຖືວ່າຄັ້ງນີ້ເປັນຄັ້ງທີສອງ. ໂດຍ. ຊ່ວງນັ້ນກະແມ່ນອ້າຍເພິ່ນຊ່ອຍເຂົ້າມາເຮັດເຮືອນ. ໂດຍ. ແລ້ວຮອບນີ້ແມ່ນອ້າຍເພິ່ນເປັນຄົນເປີດສົມທົບກໍວ່າໄດ້ ເອົ້າ. ໂດຍ. 10,120 ບາດ. ໂດຍ. ເຫຼືອຈາກຫັກຄ່າທຳນຽມແລ້ວ ອ້າຍແລກເປັນກີບກໍໄດ້ຢູ່ປະມານ 6 ລ້ານ ແມ່ນບໍ່? ກັບ 7 ວ່າຊັ້ນ ກັບ 7 ແສນຫົກ. ສະແດງວ່າເຮົາຝັນດີເດ້ ເມື່ອວານນີ້ບໍ່ຕູນ. ຮະ? ເວົ້າອີ່ຫຼີລະ? ອີ່ຫຼີ ເຮົາຝັນເມື່ອຄືນນີ້ ບໍ່ແມ່ນເມື່ອວານນີ້. ເຮົາຝັນວ່າເຮົາໄດ້ເງິນ 3 ລ້ານກີບ. ແຕ່ບໍ່ຮູ້ຈັກທາງຜູ້ໃດເອົາມາໃຫ້ ແຕ່ວ່າທາງຜູ້ໃຫຍ່ ແຕ່ບໍ່ຮູ້ຈັກມາຈາກທາງໃດ. ບໍ່ເຄີຍເຫັນຈັ່ງຊີ້ບໍ່? ແມ່ນ ແຕ່ວ່າເຮົາດີໃຈແຮງ ແລ້ວເຮົາສະດຸ້ງຕື່ນຂຶ້ນມາ ເອົ້າ ເຮົາ ຝັນຕົວນີ້ຕິ? ເຮົາຝັນ ເຮົາຝັນວ່າໄດ້ເງິນ 3 ລ້ານກີບ. ທາງທີມງານນີ້ແຫຼະເອົາມາໃຫ້ ແຕ່ບໍ່ຮູ້ຄືກັນຈັກທາງໃຜ. ເອົ້າ ສະແດງວ່າຝັນແມ່ນຢູ່ເດ້ຊະເນາະ. ແມ່ນ ເຮົາບອກຢູ່ທາງລຸງໜວດເນາະ. ເຮົາບອກຢູ່ທາງລຸງໜວດ ບອກວ່າຝັນຕິ? ແມ່ນ. ຝັນໄດ້ເງິນ. ແມ່ນ. ເພິ່ນເອົາເງິນມາໃຫ້. ແມ່ນ. ຕາຍເນາະເຮີ້ຍ ວັນຫຍັງມື້ນີ້? ມື້ນີ້ເປັນວັນຈັນ. ໂອ້ຍ ມັນຊິບໍ່ສ່ຽງໃສ່ປາຊະບໍ່ເດ້ ຊື້ເລກນີ້. ຄືຈັ່ງວ່າຝັນແມ່ນແທ້ໆ. ແມ່ນ. ຂ້ອຍເຫັນແບບຊັດເຈນອີ່ຫຼີ ຂ້ອຍໄດ້ຈັບເລີຍ. ບໍ່? 3 ລ້ານກີບ ເນາະໆ ໃນມືນີ້. ແມ່ນ. ແລ້ວຂ້ອຍກໍດີໃຈແຮງ ແລ້ວສະດຸ້ງຕື່ນມາ. ໂອ້ຍເນາະ ເອົາ ໂດຍ ຄວາມຝັນເປັນຈິງແລ້ວຊັ້ນເນາະ. ໂດຍ. ຖືຊະວ່າເນາະ ພີ່ນ້ອງເນາະ ເອົາກະ ໂດຍ ວາງກ່ອນໂຕນະ ວາງກ່ອນ. ໂດຍ. ໂອເຄເນາະ ເອົາຈັ່ງຊີ້ຊະພີ່ນ້ອງເອີຍເນາະ ກໍມີແຕ່ວ່າດຽວທາງບ່າວຕູນຈະໃຫ້ນ້ອງເພິ່ນຂອບບຸນຂອບຄຸນທາງອ້າຍເພິ່ນກ່ອນເນາະ. ໂດຍ. ໂອເຄພີ່ນ້ອງເອີຍ ມາ ພໍດີແລ້ວ ໄດ້ບໍ່ລະ ນາຕີເຕັ້ນຢູ່ບໍ່? ເບີດທະເລີຂຶ້ນລະບາດນີ້ ເອົາກົ້ມໆລົງກໍໄດ້ເດີ. ໂອເຄ ຈຸໄນ ແຈ້ງຊ່ວຍນະ. ເຫັນຢູ່ເນາະ ພໍດີຫາທາງນ້ອງເພິ່ນແຫຼະພີ່ນ້ອງເອີຍ. ໂດຍ. ເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ອໍ ບໍ່ວ່າແຕ່ໂຕໄດ໋ ເຮົາກໍສັ່ນຄືກັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 6 ລ້ານກັບ 7 ແສນ. ໂດຍ. ຢູ່ໃນນີ້ເດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ມື້ຄືນນີ້ຝັນວ່າຕິ ໄດ້ຈັບເງິນ 3 ລ້ານຊີ້ບໍ່? ແມ່ນ. ໂອເຄ ຄວາມຝັນຖືວ່າ ໂອ້ ຝັນແມ່ນໄດ໋ຊັ້ນເນາະ. ໂດຍ. ແມ່ນບໍ່? ເອົານີ້ເດີພີ່ນ້ອງເດີເນາະ ທາງບ່າວຕູນຖືຊະວ່າງົບກ້ອນນີ້ເປີດເປັນງົບສົມທົບເນາະ ເຮັດຫ້ອງນ້ຳໃຫ້ກັບທາງນ້ອງປັອບເພິ່ນເນາະ ຫຼາຍຜູ້ຫຼາຍຄົນ FC ເພິ່ນກໍເປັນຫຍັງຄືບໍ່ເວົ້າເຖິງໃນເລື່ອງຫ້ອງນ້ຳຫ້ອງໃນ ມັນກະສຳຄັນເດ້ພີ່ນ້ອງເດີ ວ່າຊັ້ນເນາະ. ກະນີ້ແຫຼະພີ່ນ້ອງເອີຍ ກໍເວົ້າເຖິງເລື່ອງງົບເນາະ ຖ້າວ່າເຮົາມີມາແນວນີ້ແລ້ວ ຫຼືວ່າຜູ້ໃຫຍ່ເພິ່ນຊົດຊ່ອຍມາແລ້ວ ກະແມ່ນດຳເນີນການວ່າຊັ້ນຊະເນາະ. ໂດຍ. ດຽວບ່າວຕູນຈະເປີດເປັນງົບສົມທົບຊະ 6 ລ້ານກັບ 7 ແສນ. ໂດຍ. ຖາມວ່າຍັງຂາດບໍ່ ກໍຂາດຢູ່ດອກພີ່ນ້ອງເອີຍ ຫຼາຍສິ່ງຫຼາຍຢ່າງ ເປັນໄມ້ ໂດຍ ເປັນບລັອກ ແຮ່ຊາຍ ນູ່ນນີ້ນັ້ນ ກໍຍັງຫຼາຍເນາະ. ເຮັດຫ້ອງນ້ຳກໍບໍ່ ແນມເບິ່ງກໍວ່າແຕ່ມັນໜ້ອຍ ມັນບໍ່ໜ້ອຍເດ້ພີ່ນ້ອງເອີຍ. ໂດຍ. ເນາະ ເອົາ ມີແຕ່ວ່າ ເອົາ ໄດ້ຈັບຂອງແທ້ລະບາດນີ້ ມື້ຄືນນີ້ຝັນ ໂຕນີ້ ມື້ຄືນນີ້ຝັນໄດ້ຈັບ 3 ລ້ານ. ແມ່ນ. ມື້ນີ້ຂອງແທ້ນີ້ແມ່ນ 6 ລ້ານ 7 ແສນ ຂອງແທ້ເດີບາດນີ້ເນາະ. ໂດຍ. ເອົາ ມີແຕ່ວ່າ ງົບກ້ອນນີ້ອ້າຍຈະເປັນງົບເປີດສົມທົບເດີ. ໂດຍ. ໂອເຄ ຖືວ່າມາແຈ້ງໃຫ້ FC ຮັບຮູ້ນຳກັນເນາະ. ໂດຍ. ພໍມີແຮງ. ໂອເຄ ເອົາເນາະ ວ່າຕູນເກັບໄວ້ກ່ອນພີ່ນ້ອງເອີຍ. ເອົາ ຖືວ່າເຈົ້າຊິຖືໄວ້ບໍ່? ບໍ່ ຖືໄວ້ຊະ. ຖືໄວ້ແປັບໜຶ່ງ. ເອົາ ຖືໄວ້ແປັບໜຶ່ງວ່າຊັ້ນ. ເອົາ ໂອເຄ ມີແຕ່ວ່າຢາກໃຫ້ທາງເຈົ້າເດີ ຂອບບຸນ ໂດຍ ຂອບຄຸນທາງອ້າຍໃຫຍ່ໃຈດີເພິ່ນຢູ່ສິງກະໂປເດີ. ໂດຍ. ອ້າຍເພິ່ນເປັນຄົນໄທ ເວົ້າຜ່ານນີ້ແຫຼະ. ໂດຍ. ຂອບບຸນຂອບຄຸນອ້າຍເພິ່ນແດ່. ໂດຍ. ຝາກຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີຝັ່ງໄທຢູ່ສິງກະໂປ. ແມ່ນ ອ້າຍເພິ່ນເຮັດງານຢູ່ສິງກະໂປ. ຂໍໃຫ້ອ້າຍໄປໃສມາໃສເດີນທາງປອດໄພ, ຂໍໃຫ້ລ່ຳໆລວຍໆ, ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ, ຂໍໃຫ້ສຸຂະພາບແຂງແຮງ, ຂໍໃຫ້ການງານຈະເລີນຮຸ່ງເຮືອງ ກ້າວໜ້າ ແລະ ກ້າວໄປຕະຫຼອດປີຕະຫຼອດໄປເດີ. ຂໍພະເຈົ້າອວຍພອນ. ສາທຸ ສາທຸເນາະ. ໂດຍ. ເອົາ ດີໃຈນຳຫຼາຍໆເດີ ທີ່ມີ ໂດຍ ຜູ້ໃຫຍ່ເພິ່ນຊົດຊ່ອຍມາ. ໂດຍ. ສຳຄັນຄືເວົ້າຫັ້ນແຫຼະ ຫ້ອງນ້ຳ ໂດຍ ກໍໄດ້ເນາະ ພີ່ນ້ອງເນາະ. ດຽວທາງບ່າວຕູນຈະ ອັນນີ້ພີ່ນ້ອງເອີຍ ນີ້ແຫຼະ ຖືວ່າໄດ້ແຈ້ງອີກຮອບໜຶ່ງເນາະ. ໂດຍ. 6,700,000 ເດີພີ່ນ້ອງເດີ ໂດຍ ທີ່ບ່າວຕູນມີຢູ່ນະຕອນນີ້. ໂດຍ. ທີ່ຈະເປີດສົມທົບເຮັດຫ້ອງນ້ຳໃຫ້ກັບ ໂດຍ ທາງນ້ອງເພິ່ນນີ້ເນາະ ພີ່ນ້ອງເນາະ. ໂດຍ. ທ່ານໃດສົນໃຈ ຫຼືວ່າແບບຢາກຮ່ວມທຳບຸນນຳເນາະ ໂດຍ ຫຼືວ່າຢາກສ້າງຄວາມຝັນໃຫ້ນ້ອງເພິ່ນເປັນຈິງ. ໂດຍ. ກະຍິນດີ ທາງບ່າວຕູນກະຍິນດີເປັນສະພານບຸນໃຫ້ເນາະ. ໂດຍ. ເອົາ ທາງບ່າວຕູນກະໃນນາມຕາງໜ້າເປັນສະພານບຸນໃຫ້ກັບທາງອ້າຍເພິ່ນເນາະ ກະຂໍໃຫ້ທາງອ້າຍພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍງານມືຫຍັງຢູ່ນະຕອນນີ້ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ ອ້າຍໃຫ້ມາສ່ຳໃດຂໍໃຫ້ກັບຄືນຫາອ້າຍຮ້ອຍເທົ່າພັນເທົ່າເດີເນາະ ສາທຸ. ໄປ ບ່າວຕູນຂໍຕົວຈົບຄລິບກ່ອນບາດນີ້ເນາະ. ໂດຍ ກໍຝາກຂໍຂອບຄຸນ ຂອບບຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີ ໂດຍ ແລະ ກໍທາງອ້າຍນຳເດີ ທີ່ບໍ່ຖິ້ມບໍ່ປະນ້ອງ. ຂໍໃຫ້ອ້າຍໄປໃສມາໃສເດີນທາງປອດໄພ, ຂໍໃຫ້ອ້າຍລ່ຳໆລວຍໆ, ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ, ຂໍໃຫ້ສຸຂະພາບແຂງແຮງ, ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕະຫຼອດປີ ແລະ ກໍຕະຫຼອດໄປ. ຂໍພະເຈົ້າອວຍພອນ. ສາທຸ ສາທຸເນາະ. ຂອບບຸນຂອບຄຸນ FC ເຊັ່ນດຽວກັນ ທາງບ່າວຕູນກໍໄດ້ເນາະ ທີ່ເປັນກຳລັງແຮງໃຈ ແລະ ຮັບເບິ່ງຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນສຳລັບຄລິບນີ້ ທາງບ່າວຕູນ ແລະ ນ້ອງປັອບ ລ່ຳລາກ່ອນເດີພີ່ນ້ອງເດີເນາະ. ສຳບາຍດີເດີ ສຳບາຍດີພີ່ນ້ອງເອີຍ. ໂອ້ຍ ເອົາເຮັດກິນ ບ່າວຕູນຢູ່ກິນແກງໜໍ່ໄມ້ກ່ອນ. ເອີ ໃຫ້ມັນສຸກກ່ອນແຫຼະບໍ່ເນາະ. ເນາະ ເອົາມາ ຂອບໃຈຫຼາຍໆເນາະ. ໂອເຄ ພີ່ນ້ອງເອີຍ ເຮັດແຊບໆເດີ. ໂດຍ. ດຽວຊິມາກິນນຳ. ໂດຍ. ໄປພີ່ນ້ອງເອີຍ ສຳບາຍດີເດີ.